າບສະບາຍດີພີ່ນ້ອງ ສະບາຍດີເບິດຊຸໝ່ອງຊຸບ່ອນ ພົບພໍ້ກັບບ່າວຂວັນນີ້ແຫຼະທຸກຄົນ. ຢາທຸກຄົນ ຊື້ມາເປັນມັດເປັນມັດ ໝົດເກືອບ 500 ກວ່າບາດທຸກຄົນ. ນີ້ນະ ລວມທັງໂຕນີ້ກໍຊິ 500 ພຸ້ນແຫຼະທຸກຄົນເອີຍ. ດຽວຢາ ຊື້ຢາມາເຮັດຫຍັງ ດຽວນ້ອງມວຍຈັ່ງຊິບອກອີກເທື່ອໜຶ່ງທຸກຄົນເອີຍ. ມື້ນີ້ນະໄປປາກຊ່ອງທຸກຄົນ ເມືອບ້ານນ້ອງມວຍ ເມືອສົ່ງສຳມະໂນ ເພາະວ່າຕອນນັ້ນແລ່ນວຽກບ່າວຂວັນນັ້ນ ນ້ອງມວຍຄ້ຳປະກັນໃຫ້ ກໍເລີຍເມືອເອົາສຳມະໂນຢູ່ບ້ານນ້ອງມວຍເນາະ ມາກັອບປີ້ ກໍແລ່ນມາສົ່ງມື້ນີ້. ມື້ນີ້ພໍດີແລ່ນວຽກໝົດມື້ເລີຍທຸກຄົນເອີຍ. ຂາມາກໍພາກັນແວ່ຊື້ເອົາຢາມາ ກະມາກຽມນີ້ແຫຼະທຸກຄົນ. ກາບສະບາຍດີພີ່ນ້ອງ ກາບທັກທາຍສະບາຍດີໝົດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ດົນໆໄດ້ຖ່າຍຄລິບເທື່ອໜຶ່ງທຸກຄົນເອີຍ ບໍ່ຄ່ອຍໄດ້ຖ່າຍຄລິບ. ມື້ນີ້ກໍຊິມາອັບເດດທຸກຄົນ ເລື່ອງບ່າວຂວັນເພິ່ນຊິໄປເກົາຫຼີນັ້ນແຫຼະ ເກົາຫຼີເກົາໃຈນັ້ນແຫຼະທຸກຄົນ. ກະທາງບໍລິສັດເພິ່ນໄດ້ແຈ້ງເຂົ້າມາແລ້ວທຸກຄົນເນາະ ຫຼັງຈາກທີ່ໄປສະໝັກລາຍຊື່ ແລ້ວກະສຳພາດກັນແລ້ວ ກວດສຸຂະພາບອອກມາກັນແລ້ວ ແລ້ວກະສົ່ງເອກະສອກເອກະສານອີ່ຫຍັງໝົດທຸກຢ່າງແລ້ວລຽບຮ້ອຍ ເພາະວ່າລໍຖ້າແຕ່ມື້ໄປນະກະເປັນເດືອນແລ້ວທຸກຄົນ. ຫຼັງຈາກສຳພາດແລ້ວອີ່ຫຍັງແລ້ວນະ ລໍຖ້າເປັນເດືອນແລ້ວທຸກຄົນ ຈົນມື້ວານນີ້ເພິ່ນແຈ້ງມາວ່າ ອັນຜູ້ທີ່ມີລາຍຊື່ທີ່ຊິໄດ້ໄປເນາະ ເພິ່ນກໍມີກຸ່ມຂອງເພິ່ນແຫຼະທຸກຄົນ ເພິ່ນແຈ້ງມາ ກະກະກຽມໂອນເງິນຄ່າເດີນທາງຫັ້ນແຫຼະທຸກຄົນເນາະ ຄ່າປີ້ຍົນ ຫຼືວ່າຕົ໋ວຍົນຫັ້ນແຫຼະທຸກຄົນ. ກະນ້ອງມວຍກັບບ່າວຂວັນກະພາກັນໄປຊື້ຢາມາກະກຽມໄວ້ທຸກຄົນ ເພາະວ່າໄປປະເທດເພິ່ນກະອາກາດກະຊິບໍ່ຄືປະເທດເຮົາເນາະທຸກຄົນ ອາກາດມັນກະຊິປ່ຽນຫັ້ນແຫຼະທຸກຄົນເອີຍ. ຊື້ໄປໄວ້ ເຮົາກະຖາມຜູ້ເຄີຍໄປກ່ອນຫັ້ນແຫຼະທຸກຄົນເນາະ ວ່າມີຫຍັງແດ່ ມີຫຍັງແດ່ ເພິ່ນກະຊິຕິດໄວ້ຄືກັນທຸກຄົນ ໃນຝາໃນບ່ອນເຮົາໄປສຳພາດ ວ່າອັນໃດຊິໄປໄດ້ແດ່ເນາະ. ດຽວນ້ອງມວຍຊິມາໃຫ້ພີ່ນ້ອງເບິ່ງທຸກຄົນ ຢາບ່າວຂວັນຈົນເຕັມຖົງຫູ ຖືໄປເຜື່ອໄວ້ທຸກຄົນເນາະ. ຖ້າວ່າບໍ່ເປັນຫຍັງກະດີທຸກຄົນ ຖ້າວ່າເປັນກະກິນ ເພາະວ່າຢາຢູ່ພຸ້ນກະລາຄາແພງ ແລ້ວກະອີກຢ່າງກະເວົ້າພາສາເພິ່ນບໍ່ເປັນທຸກຄົນ ໄປຄັ້ງແລກກະຈັກຊິແນວໃດເນາະ. ບ່າວຂວັນເພິ່ນກະຢ້ານບອກເພິ່ນບໍ່ເປັນ ຢ້ານຊື້ບໍ່ເປັນຫັ້ນແຫຼະທຸກຄົນ. ອັນນີ້ຢາ ສະເພາະຢານີ້ 10 ແຜງທຸກຄົນ. ອັນນີ້ຊິເປັນຢາອັນຕ້ານເຊື້ອ ຫຼືວ່າຢາແກ້ອັກເສບນີ້ທຸກຄົນ. ບາງທີກໍຊິໃຫ້ເພິ່ນຖືໄປເຄິ່ງໜຶ່ງທຸກຄົນ ຢາໂຕນີ້ ເພາະວ່າມັນຫຼາຍແຮງ. ນ້ອງມວຍກໍຊິມາຈັດແຈງອັນນີ້ໄວ້ ແລ້ວກໍມື້ອື່ນທຸກຄົນ ຫຼັງຈາກພານ້ອງວາຄີມມາແຕ່ໂຮງຮຽນ ນ້ອງມວຍກໍຊິຂຸດຫົວຂ່າ ຊອຍຫົວສີໄຄ ຕາກແຫ້ງໄວ້ທຸກຄົນ. ແມ່ນ້ອງເດືອນວ່າຕາກແຫ້ງເອົາຫົວສີໄຄໄປ. ນັ້ນແມ່ ບ່າວຂວັນເພິ່ນມາສ່ອງນ້ອງມວຍທຸກຄົນ ເພິ່ນໃຫ້ເອົາລູກຢ່າງໜຶ່ງ ສອງຢ່າງ ສາມຢ່າງທຸກຄົນ ສີ່ຢ່າງ. ອັນນີ້ເປັນອັນເກືອແຮ່ທຸກຄົນ ໄວ້ຊົງເວລາເມື່ອຍເວລາຫຍັງເນາະ. ຫ້າຢ່າງ ຕິດຂະໝັບ ຕິດກ້າມເນື້ອບ່ອນໃດປວດ ຫົກຢ່າງ. ຢາອົມທຸກຄົນ ຢາດີເຈັບຄໍ ນີ້ຈັກຊື່ມັນແນວໃດ ຢາອົມບັນເທົາອາການເຈັບຄໍ. ກະຢາແກ້ແພ້ເຈັດທຸກຄົນ ແກ້ແພ້ນະເອົາສອງ ແພ້ອາກາດແປດ. ປ້າໂທ້ ຫຼາຍຢ່າງຢູ່ເດ້ນີ້ນະທຸກຄົນເອີຍ. ຢາດີໄອ LDI ກໍຊື້ເອົາສອງແຜງ ທຸກຄົນ ຊື້ບໍ່ໄດ້ຫຼາຍເນາະ. ແກ້ແພ້ກໍສອງ ແກ້ປວດກໍສອງ ຢາດີໄຂ້ດີຫວັດກໍ 10 ເພາະວ່າມັນແພງໜຶ່ງ ມັນຢ່າງລະສອງເມັດເດ້ທຸກຄົນ ກໍເລີຍເອົາ 10. ແຜງທີ່ວ່າມັນມີຫຼາຍເມັດ ເຮົາກໍເອົາບໍ່ຫຼາຍທຸກຄົນ ເອົາສອງ. ມັນຕ້ອງໄດ້ຊື້ເພິດມາຂຽນໄວ້ໄດ້ນີ້ເນາະທຸກຄົນ ແຕ່ວ່າໂຕນີ້ເປັນຢາດີໄອ ໂຕນີ້ຢາອັນນັ້ນອັນນີ້ຫັ້ນນະ. ກະກຽມໄວ້ທຸກຄົນເອີຍ ເພື່ອຮອດມື້ມັນແດ່ ຢ້ານບໍ່ທັນເນາະ ເພາະວ່າເພິ່ນນັ້ນໄດ້ແຈ້ງລາຍຊື່ມາແລ້ວ ຜູ້ທີ່ໃຫ້ໂອນເງິນນະ ຄືໃກ້ຊິໄດ້ໄປແຫຼະທຸກຄົນ ກະເພິ່ນແຈ້ງມາແນວນັ້ນເນາະ. ອັນນີ້ຫ້າຊອງທຸກຄົນ ຫ້າຊອງ ຊອງໜຶ່ງນີ້ຊິມີ 10 ແຜ່ນເພິ່ນວ່າ ກໍເລີຍເອົາແຕ່ຫ້າຊອງ. ສ່ວນໂຕນີ້ນີ້ ບ່າວຂວັນເພິ່ນຊື້ມາເປັນກັບອັນນີ້ເລີຍທຸກຄົນ ເພິ່ນຊື້ມາກິນຕັ້ງແຕ່ບໍ່ທັນໄດ້ວ່າຊິໄປພຸ້ນແຫຼະທຸກຄົນ ມັນບັກຫຼາຍນະ. ແມ່ ເອົາກິນບໍ່ຢາອັນນີ້ນະ? ຊິໃຫ້ຍາຍກິນຢາທຸກຄົນ ເພິ່ນໄອ. ຢາດີໄອກໍມີ. ຢາດີໄອ ດີປວດຫົວ ແກ້ປວດນີ້ແຫຼະ. ຊິເອົາບໍ່ແກ້ປວດ? ຈັດຢາໃຫ້ຍາຍທຸກຄົນ ເມື່ອກີ້ຍາຍເພິ່ນໄອ. ມື້ຊິໄດ້ໄປເພິ່ນກໍຍັງບໍ່ທັນໄດ້ແຈ້ງທຸກຄົນວ່າມື້ໃດເນາະ ມີແຕ່ເພິ່ນວ່າໃຫ້ໂອນເງິນ ໂອນເງິນໄວ້ທຸກຄົນ ຖ້າວ່າເພິ່ນກໍຊິຕວດສອບເບິ່ງ ເຊັກເບິ່ງວ່າໂອນຄົບໝົດທຸກຄົນແລ້ວບໍ່ ເພິ່ນກໍຈັ່ງຊິແຈ້ງມື້ໄປທຸກຄົນເອີຍ. ເພິ່ນຍັງບໍ່ບອກຊັດວ່າມື້ໃດເນາະ ແຕ່ວ່າເພິ່ນບອກແຕ່ກ່ອນລ່ວງໜ້ານະວ່າ ປະມານທ້າຍເດືອນ 1 ທຸກຄົນ ກໍຄືເດືອນນີ້ແຫຼະເນາະທຸກຄົນ ຖືວ່າໃກ້ແລ້ວ. ກະຊຸດທີ່ບ່າວຂວັນຊິໄປນີ້ກະມີແຕ່ຜູ້ຊາຍທຸກຄົນ ແລ້ວກະອັນ 200 ກວ່າຄົນທຸກຄົນ 200 ປາຍ. ດຽວຊິມານັບ ອັນນີ້ມີຈັກຫໍ່ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 11 13 14 15 19 21 22 23 25 26 27 28 29 30 31 ຫໍ່ທຸກຄົນ ເຫຼືອ 31 ຫໍ່. ອັນນີ້ກໍຄືບ່າວຂວັນເພິ່ນສົ່ງກິນຄູ່ມື້ທຸກຄົນ ກໍເຫຼືອເພິ່ນສົ່ງກິນແລ້ວກໍຖືໄປພຸ້ນ ຖ້າມັນບໍ່ຫຼາຍກໍຊິຊື້ເອົາເພີ່ມອີກ. ຂອງກິນທີ່ເອົາໄປໄດ້ກໍຊິເປັນຂອງພວກຂອງສຳເລັດຮູບທຸກຄົນ ມາມ່າ ຫຼືວ່າປາກະປ໋ອງ ແຕ່ວ່າເອົາໄປໄດ້ບໍ່ຫຼາຍທຸກຄົນ ປາກະປ໋ອງກໍເອົາໄປໄດ້ເຄິ່ງແພັກ ມາມ່າກໍປະມານ 10 ຫໍ່ ເພາະວ່າຢ້ານມັນໜັກເກີນທຸກຄົນ. ແລ້ວກະຊິມີພວກແປ້ງ ພວກສະບູ ຢາສີຟັນ ແຟັບ ແປ້ງນົວ ປະມານນີ້ທຸກຄົນ. ປ້ງນົວນ້ອງມວຍກໍຊິໃຫ້ບ່າວພອນເພິ່ນຖືໄປອັນຖົງນ້ອຍນະທຸກຄົນ ແຟັບກັບຖົງນ້ອຍເອົາ ກັບສະບູຈັກສີ່ຫ້າກ້ອນ ເພາະວ່າມັນບວກກັບເສື້ອຜ້າເນາະທຸກຄົນ ເພິ່ນວ່າກະເປົາໃບໜຶ່ງນັ້ນບໍ່ໃຫ້ເກີນ 15 ໂລ ເພິ່ນວ່າ ກໍຊິເອົາປະມານນີ້ແຫຼະທຸກຄົນ. ຈັ່ງໃດກໍຝາກຕິດຕາມນຳເດີທຸກຄົນ ວ່າຊິເປັນແນວໃດ ຊິໄດ້ໄປໄວຫຼືແນວໃດເນາະ. ກະໂທລະສັບເຄື່ອງນີ້ກໍບ່າວຂວັນເພິ່ນກໍຊິຖືໄປນຳທຸກຄົນ ແຕ່ວ່າເພິ່ນຊິໄດ້ຖ່າຍຄລິບຫຼືບໍ່ ອັນນີ້ກະໄປລຸ້ນນຳກັນທຸກຄົນ ຄັນຊິມີເວລາໄດ້ຖ່າຍຄລິບ ເພາະວ່າເຄື່ອງນີ້ມັນກະດີແດ່ເນາະທຸກຄົນ ເລີຍໃຫ້ເພິ່ນຖືໄປ. ຖ້າວ່າຖືເຄື່ອງທີ່ນ້ອງມວຍໃຊ້ຢູ່ນັ້ນ ມັນຮົ່ວທຸກຄົນ ຢ້ານມັນນັອກຢູ່ພຸ້ນ. ມັດໜຶ່ງ ສອງ ສາມ ສີ່ ຫ້າ ຫົກ ທຸກຄົນ ສ່ຳຊື້ໄປຂາຍທຸກຄົນ 500 ນີ້ນະ ຢູ່ໃນນີ້ນະ 500 ບາດທຸກຄົນ ເປັນເງິນບາດນີ້ ຊື້ຢາພໍດີໝົດ 500 ບາດທຸກຄົນເອີຍ. ໄປກໍຂໍໃຫ້ໂຊກໃຫ້ໝານເນາະທຸກຄົນ ໂຊກໃຫ້ໝານຄືເຂົາເຈົ້າຕຽມໄວ້ທຸກຢ່າງທຸກຄົນເອີຍ. ຈັ່ງໃດກໍຂອບຄຸນທຸກກຳລັງໃຈເດີທີ່ເຂົ້າມາຮັບຊົມເນາະ ເພາະວ່າດົນໆ ນ້ອງມວຍກໍໄດ້ຖ່າຍຄລິບເທື່ອໜຶ່ງທຸກຄົນເອີຍ. ຢ່າພາວເບື່ອ ຢ່າພາວໜ່າຍກັນເດີທຸກຄົນເອີຍ. ໄວ້ລຸ້ນບັດບ່າວຂວັນເພິ່ນໄປເກົາຫຼີ ເພິ່ນຊິໄດ້ຖ່າຍໃຫ້ທຸກຄົນເບິ່ງຫຼືບໍ່ເນາະ. ຈັ່ງໃດກໍພໍ້ກັນຄລິບໜ້າເດີທຸກຄົນ ສະບາຍດີ ບາຍບາຍ.